ມະເຮັງປາກມົດລູກ. ການຕິດເຊື້ອ HPV ແບບຖາວອນ. ໃນໄລຍະເບື້ອງຕົ້ນອາການຈະບໍ່ຊັດເຈນ ແລະ ໄລຍະສຸດທ້າຍຈະມີເລືອດອອກທາງຊ່ອງຄອດ. ກວດມະເຮັງປາກມົດລູກເລື້ອຍໆ ເພື່ອຄວບຄຸມພະຍາດໂລກມະເຮັງໃນປາກມົດລູກ. ມະເຮັງໃນປາກມົດລູກ ຫຼື ທີ່ເອີ້ນວ່າມະເຮັງໃນຊ່ອງຄອດ ເປັນກ້ອນຊີ້ນທີ່ເກີດຂຶ້ນໃນບໍລິເວນປາກມົດລູກ ແລະ ເຕົ້ານົມ. HPV ແມ່ນພະຍາດຊະນິດໜຶ່ງທີ່ພົບເຫັນຫຼາຍທີ່ສຸດໃນຜູ້ຍິງ ແລະ ອັນຕະລາຍທີ່ສຸດ. ສາມາດປ້ອງກັນໄດ້ໂດຍການກວດ ແລະ ການສັກວັກຊີນ. ອັດຕາໃນການຮັກສາຫາຍຂອງມະເຮັງໃນປາກມົດລູກໃນໄລຍະທຳອິດແມ່ນມີສູງ ແລະ ໄດ້ຮັບຜົນຕອບຮັບຄ່ອນຂ້າງດີ. ອົງການອະນາໄມໂລກໄດ້ຍົກໃຫ້ເປັນພະຍາດທີ່ລະບາດໃນປີ 2018 ເປັນຕົ້ນມາ. ຂໍ້ມູນທີ່ທົ່ວໂລກເກັບກຳກ່ຽວກັບມະເຮັງປາກມົດລູກ ແມ່ນໃນທຸກໆ 100,000 ຄົນຈະມີຜູ້ປ່ວຍຢູ່ 13 ຄົນ. ອັດຕາການຕາຍແມ່ນໃນ 100,000 ຄົນຈະມີເຈັດຄົນທີ່ຕາຍຍ້ອນພະຍາດມະເຮັງປາກມົດລູກ. ໃນຕໍ່ມາໃນປີ 2018 ໄດ້ມີການເກັບກຳຂໍ້ມູນໃໝ່ ແມ່ນຜູ້ປ່ວຍທີ່ເປັນພະຍາດມະເຮັງປາກມົດລູກທັງໝົດມີ 569,000 ຄົນ, ອັດຕາການຕາຍແມ່ນ 311,000 ຄົນ, 84% ແມ່ນເກີດຂຶ້ນຢູ່ໃນບັນດາປະເທດທີ່ດ້ອຍພັດທະນາ. ໃນ 40 ປີຜ່ານມານີ້ໃນທົ່ວໂລກ, ຄົນທີ່ເປັນມະເຮັງປາກມົດລູກ ແລະ ອັດຕາການຕາຍຫຼຸດລົງໄດ້ຢ່າງຊັດເຈນ. ໃນປີທີ່ຜ່ານມາ, ແຕ່ລະປະເທດໃນທົ່ວໂລກກໍໄດ້ສັກວັກຊີນປ້ອງກັນ HPV ແລະ ມະເຮັງປາກມົດລູກ. ຂໍ້ມູນໃໝ່ຈາກທົ່ວໂລກໄດ້ເຫັນວ່າ ອັດຕາການເກີດເປັນມະເຮັງປາກມົດລູກແມ່ນຈະຢູ່ໃນຜູ້ທີ່ມີອາຍຸນ້ອຍລົງມາ. ມີທ່າອ່ຽງທີ່ເປັນຫຼາຍທີ່ສຸດແມ່ນໜຸ່ມສາວທີ່ມີອາຍຸ 30 ຫາ 45 ປີ. ຜູ້ປ່ວຍທີ່ມີອາຍຸສູງສຸດແມ່ນ 60 ຫາ 70 ປີ. ຜູ້ປ່ວຍທີ່ມີອາຍຸ 20 ປີລົງມາແມ່ນພົບເຫັນໜ້ອຍ. ປະເພດຂອງພະຍາດ ສ່ວນຫຼາຍແມ່ນມະເຮັງປາກມົດລູກ Adenocarcinoma, Adenocarcinous carcinoma ທີ່ພົບເຫັນໜ້ອຍແມ່ນມະເຮັງເມັດເລືອດນ້ອຍ, ມະເຮັງຈຸລັງ ແລະ ອື່ນໆ. ສອງ, ການຕິດເຊື້ອ HPV ແມ່ນສາເຫດຫຼັກທີ່ເຮັດໃຫ້ເກີດເປັນມະເຮັງປາກມົດລູກ ແລະ ລວມທັງສາເຫດພື້ນຖານປັດໄຈຄວາມສ່ຽງອື່ນໆທີ່ກ່ຽວຂ້ອງ. ການຕິດເຊື້ອ HPV ມະເຮັງປາກມົດລູກສ່ວນຫຼາຍແມ່ນລ້ວນແລ້ວແຕ່ເກີດຈາກການຕິດເຊື້ອ HPV. ໃນປັດຈຸບັນຄົ້ນພົບວ່າເຊື້ອ HPV ມີຄວາມສ່ຽງທີ່ຈະເຮັດໃຫ້ເກີດເປັນມະເຮັງປາກມົດລູກໄດ້. ໃນນັ້ນປະເພດ HPV 16 ແລະ 18 ມີຄວາມກ່ຽວຂ້ອງກັບມະເຮັງປາກມົດລູກໂດຍກົງ. ສ່ວນຫຼາຍລະບົບພູມຄຸ້ມກັນຂອງຮ່າງກາຍສາມາດກຳຈັດປ້ອງກັນການຕິດເຊື້ອ HPV ໄດ້ດ້ວຍຕົວເອງ. ມີແຕ່ຜູ້ຍິງສ່ວນໜ້ອຍເທົ່ານັ້ນທີ່ມີຄວາມສ່ຽງສູງໃນການຕິດເຊື້ອ HPV. ກ່ອນຈະເປັນມະເຮັງປາກມົດລູກ ແມ່ນຍ້ອນມີການປ່ຽນແປງ ແລະ ການຮ້າຍແຮງຂຶ້ນຂອງເຊື້ອ HPV ຈຶ່ງກາຍເປັນມະເຮັງປາກມົດລູກ. ປັດໄຈທີ່ເຮັດໃຫ້ເກີດການຕິດເຊື້ອ HPV ຜູ້ປ່ວຍທີ່ມີລະບົບພູມຄຸ້ມກັນ ຫຼື ພູມຕ້ານທານຂອງຮ່າງກາຍຕ່ຳ. ຜູ້ທີ່ມີພູມຕ້ານທານທາງດ້ານການຕິດເຊື້ອ HPV ຕ່ຳ ແມ່ນຜູ້ປ່ວຍທີ່ເປັນພະຍາດ HIV ທີ່ຂາດພູມຕ້ານທານ. ກຸ່ມຄົນທີ່ມີລະບົບພູມຄຸ້ມກັນຕ່ຳຜິດປົກກະຕິ, ຜູ້ທີ່ມີເພດສຳພັນກ່ອນໄວອັນຄວນ ແລະ ຜູ້ທີ່ມີເພດສຳພັນກັບຫຼາຍຄົນທີ່ຈະມີໂອກາດຕິດເຊື້ອສູງຂຶ້ນ. ເປັນຕົ້ນແມ່ນຜູ້ຍິງທີ່ມີເພດສຳພັນຕັ້ງແຕ່ອາຍຸ 16 ຫາ 18 ປີ ຈະມີໂອກາດຕິດເຊື້ອ HPV ສູງກວ່າຄົນອື່ນ. ອີກປັດໄຈໜຶ່ງທີ່ຈະເຮັດໃຫ້ເປັນມະເຮັງປາກມົດລູກ ແມ່ນເກີດຈາກການສູບຢາ. ການສູບຢາຫຼາຍທຸກມື້ເປັນໄລຍະເວລາຍາວນານ, ຄວາມສ່ຽງໃນການເປັນມະເຮັງປາກມົດລູກກໍຈະສູງຂຶ້ນ. ບໍ່ວ່າຈະສູບເອງ ຫຼື ໄດ້ຮັບຄວັນຢາສູບຈາກຜູ້ອື່ນກໍມີຄວາມອັນຕະລາຍສູງເທົ່າກັນ. ຜູ້ຍິງຖືພາ ແລະ ມີລູກຫຼາຍຄົນ ມີຄວາມສ່ຽງໃນການເປັນມະເຮັງປາກມົດລູກກໍຄ່ອນຂ້າງສູງ ແລະ ການຕິດເຊື້ອຕ່າງໆໃນຊ່ອງຄອດເປັນເວລາຍາວນານ. ນອກຈາກນີ້, ຜູ້ທີ່ເປັນມະເຮັງປາກມົດລູກຍັງມີຫຼາຍໄລຍະ, ອາການສະແດງອອກກໍແຕກຕ່າງກັນຫຼາຍ. ໃນໄລຍະເລີ່ມຕົ້ນອາດຈະບໍ່ມີອາການໃດໆທີ່ສະແດງອອກ, ແຕ່ວ່າມະເຮັງກໍຍັງຂະຫຍາຍຕົວຢູ່ຕະຫຼອດເວລາ. ຕໍ່ມາ, ຜູ້ປ່ວຍຈະມີອາການເລືອດອອກຕາມຊ່ອງຄອດ. ຖ້າຫາກປ່ອຍປະໄວ້ດົນ, ມະເຮັງກໍຈະລຸກລາມແຮງຂຶ້ນ, ສາມາດລຸກລາມໄປຫາອະໄວຍະວະອື່ນໆທີ່ໃກ້ຄຽງ. ສາມ, ອາການແຕ່ລະໄລຍະ. ໃນໄລຍະທຳອິດ, ຄົນເຈັບອາດຈະບໍ່ມີອາການຫຍັງເກີດຂຶ້ນ, ຜ່ານການກວດແລ້ວຈຶ່ງຈະພົບເຫັນ. ແຕ່ອີງຕາມພະຍາດນີ້ແລ້ວ, ເວລາຜູ້ປ່ວຍມີເພດສຳພັນຈະມີເລືອດອອກຜິດປົກກະຕິ. ອາການເລືອດອອກທາງຊ່ອງຄອດ ມັນຈະສະແດງໃຫ້ເຫັນເວລາມີເພດສຳພັນ. ມີອາການເລືອດອອກ ຫຼື ລົມຂາວທີ່ມີເລືອດປົນ. ປະລິມານເລືອດອອກແມ່ນອີງຕາມແຕ່ລະອາການ, ໄລຍະຂອງມະເຮັງທີ່ແຕກຕ່າງກັນ. ຄົນເຈັບສ່ວນໜ້ອຍຈະມີອາການຜິດປົກກະຕິເຊັ່ນ ປະຈຳເດືອນບໍ່ມາ. ສ່ວນຜູ້ທີ່ສູງອາຍຸມັກຈະພົບອາການເລືອດອອກຕາມທໍ່ຍ່ຽວ, ປະຈຳເດືອນໝົດໄວ ຫຼື ໄວທອງນັ້ນເອງ. ຈະມີກິ່ນເໝັນຄາວເນື່ອງຈາກການລຸກລາມຂອງມະເຮັງໄປສູ່ອະໄວຍະວະອື່ນໆ. ສີ່, ໃນໄລຍະສຸດທ້າຍ, ຍ້ອນວ່າເຊວມະເຮັງລຸກລາມໄປຕາມອະໄວຍະວະທີ່ໃກ້ຄຽງເຊັ່ນ ລຳໄສ້, ກົກຍ່ຽວ, ຜູ້ປ່ວຍຈະມີອາການຍ່ຽວຫຼາຍເທື່ອ, ປວດຍ່ຽວແຮງ, ຈະມີຄວາມຮູ້ສຶກວ່າຮູທະວານມີການອຸດຕັນ, ຂາວບວມ. ຖ້າປ່ອຍປະໄວ້ດົນຈະເຮັດໃຫ້ທໍ່ຍ່ຽວອຸດຕັນ, ການເຮັດວຽກຂອງໝາກໄຂ່ຫຼັງລົ້ມລະລາຍ. ຕໍ່ມາແມ່ນຜູ້ປ່ວຍຈະມີຮ່າງກາຍທີ່ຊຸດໂຊມ, ຈ່ອຍຜອມ, ຍ່ຽວ ແລະ ຖ່າຍໜັກຍາກລຳບາກ, ເລືອດຈາງ, ຮ່າງກາຍອ່ອນເພຍ ແລະ ເລືອດອອກໃນຊ່ອງຄອດຫຼາຍຂຶ້ນ. ຫ້າ, ຜົນຂ້າງຄຽງ. ເນື່ອງຈາກວ່າເລືອດອອກໃນຊ່ອງຄອດໂດຍທີ່ບໍ່ໄດ້ຮັບການຮັກສາບໍ່ທັນ ຈຶ່ງມີຜົນກະທົບເຮັດໃຫ້ເລືອດຈາງ, ວິນຫົວ, ອ່ອນເພຍ, ຫົວໃຈສັ່ນ, ຜິວຈືດ. ຖ້າຫາກວ່າມີການຕິດເຊື້ອກໍຈະເຮັດໃຫ້ມີໄຂ້, ແຂນຂາກໍຈະມີອາການເມື່ອຍ ແລະ ເຈັບ ເນື່ອງຈາກວ່າການບີບຮັດຂອງເຊວມະເຮັງ ແລະ ຜົນຂອງມະເຮັງ. ຜູ້ປ່ວຍຈະມີອາການເສັ້ນເລືອດດຳໃນຂາປັ້ນເປັນກ້ອນໄດ້ງ່າຍ, ເຊິ່ງເປັນສາເຫດເຮັດໃຫ້ຂາບວມ, ເຈັບ, ຜິວໜັງອັກເສບ ຫຼື ການອຸດຕັນຂອງປອດ, ເຊິ່ງເປັນອັນຕະລາຍຕໍ່ຊີວິດທີ່ຫຼາຍຂຶ້ນກວ່າເກົ່າ. ການກວດພະຍາດດ້ວຍການຕິດຕາມອາການ, ການກວດເລືອດ ແລະ ການກວດຫາເຊື້ອ HPV. ເມື່ອມີເລືອດໄຫຼອອກຈາກຊ່ອງຄອດໂດຍບໍ່ຮູ້ສາເຫດ, ລົມຂາວຫຼາຍຕິດຕໍ່ກັນເປັນເວລາດົນ, ແມ່ນໃຫ້ຮີບຟ້າວໄປກວດຢູ່ໂຮງໝໍ. ຖ້າຫາກວ່າເມັດເລືອດຂາວສູງຜິດປົກກະຕິ ແລະ ມີຄວາມສ່ຽງສູງທີ່ເຊື້ອ HPV ຈະມີຄ່າເປັນບວກ, ຄວນຈະໄປໃຫ້ທ່ານໝໍກວດເບິ່ງເພື່ອຄວາມແນ່ໃຈວ່າ ຈະກວດຊ່ອງຄອດດ້ວຍການໃຊ້ກ້ອງຈຸລະທັດຫຼືບໍ່. ຖ້າຫາກແນ່ໃຈວ່າເປັນມະເຮັງປາກມົດລູກ, ຈະວິເຄາະເບິ່ງເບື້ອງຕົ້ນຂອງມະເຮັງປາກມົດລູກວ່າຢູ່ໃນໄລຍະໃດ ເພື່ອຈະໄດ້ວາງແຜນໃນການຮັກສາຕາມອາການ. ການກວດພະຍາດຍິງ ຈຳເປັນຕ້ອງໄດ້ກວດພາຍນອກເຖິງພາຍໃນ, ໃຊ້ວິທີແບບກວດສຳຜັດ, ແນ່ໃຈບໍລິເວນຂອບເຂດຂອງພະຍາດ, ມະເຮັງນ້ອຍຫຼືໃຫຍ່. ອຸປະກອນທີ່ນຳໃຊ້ແມ່ນຂຶ້ນກັບແຕ່ລະສະພາບ ແລະ ອາການຂອງຄົນເຈັບ. ເພື່ອຄວາມໝັ້ນໃຈໃນການບົ່ງມະຕິພະຍາດ, ແມ່ນຈະອີງໃສ່ຜົນຂອງການວິເຄາະມະເຮັງ. ມະເຮັງໃນປາກມົດລູກຈຳເປັນຕ້ອງໄດ້ຜ່ານການກວດກາກັ່ນຕອງ, ເຊິ່ງມີຫຼາຍວິທີດັ່ງລຸ່ມນີ້. ການກວດເລືອດຊອກຫາເຊື້ອ HPV, ການກວດຊ່ອງຄອດດ້ວຍກ້ອງຈຸລະທັດ, ການຕັດເອົາເນື້ອເຍື່ອຂອງມົດລູກໄປກວດ, ການບົ່ງມະຕິແຍກພະຍາດ. ພະຍາດປາກມົດລູກອັກເສບ, ທຸກໆພະຍາດທີ່ເກີດໃນມົດລູກ, ກ້ອນເບົ້າ, ຊີ້ນຕ່າງໆໃນມົດລູກ ແມ່ນບໍ່ສາມາດລະບຸບອກໄດ້ວ່າ ແມ່ນອາການຂອງມະເຮັງປາກມົດລູກຂັ້ນຕົ້ນຫຼືບໍ່. ຄວນຈະອາໄສການກວດຫາເຊື້ອມະເຮັງຈາກເນື້ອເຍື່ອຂອງມົດລູກ ຫຼື ການວິເຄາະຫາເຊວມະເຮັງ. ໂດຍຕາມປົກກະຕິແລ້ວ, ພະຍາດມະເຮັງປາກມົດລູກເມື່ອທຽບກັບພະຍາດປາກມົດລູກອັກເສບ ຈະບໍ່ສະແດງອາການໃດໆອອກມາ. ການເຕີບໂຕຈະເຊື່ອງຊ້າ, ປະກອບກັບການຂະຫຍາຍຕົວທີ່ເປັນວົງກວ້າງຂຶ້ນທີ່ຊັດເຈນ. ຍັງຄົງຕ້ອງການການກວດຫາພະຍາດທີ່ກ່ຽວຂ້ອງກັບມົດລູກ ຫຼື ປະຫວັດອາການເຈັບປ່ວຍຂອງຄົນເຈັບມາວິເຄາະ. ນອກຈາກນັ້ນ, ຍັງມີໂອກາດທີ່ຈະມີການແຜ່ເຊື້ອໄປໃນມົດລູກ. ເຮົາມັກຈະພົບເຫັນຢູ່ເລື້ອຍໆ, ຈະມີມະເຮັງໃນໂພງຂອງມົດລູກ ແລະ ຊ່ອງຄອດ, ມະເຮັງເຕົ້ານົມ, ມະເຮັງລຳໄສ້, ມະເຮັງຫຼອດອາຫານ, ມີການແຜ່ລາມໄປຮອດອະໄວຍະວະອື່ນໆ, ລວມເຖິງປາກມົດລູກ. ອາການພື້ນຖານແມ່ນຈະຄ້າຍຄືກັບມະເຮັງປາກມົດລູກ. ຖ້າຫາກສົງໄສວ່າຕົວເອງອາດຈະເປັນມະເຮັງປາກມົດລູກ, ໃຫ້ຮີບຟ້າວໄປຫາທ່ານໝໍ ກວດເພື່ອຄວາມແນ່ໃຈ ແລະ ຫາວິທີຮັກສາ. ຝຶກແອບຮ່າງກາຍເພື່ອສ້າງພູມຄຸ້ມກັນໃຫ້ຮ່າງກາຍ. ການກວດມະເຮັງປາກມົດລູກນັ້ນ ສາມາດຊ່ວຍໃຫ້ເຮົາພົບເຫັນມະເຮັງກ່ອນ, ເຊິ່ງຈະມີປະສິດທິພາບ ແລະ ຜົນດີຕໍ່ການປິ່ນປົວ. ການຕິດເຊື້ອ HPV ແມ່ນມີຄວາມສ່ຽງສູງໃນການເປັນມະເຮັງປາກມົດລູກ. ເຊື້ອ HPV ແມ່ນສາເຫດອັນດັບໜຶ່ງຂອງການຕິດເຊື້ອມະເຮັງປາກມົດລູກ ແລະ ຍັງເປັນສາເຫດຫຼັກໆຂອງການເປັນພະຍາດປາກມົດລູກອື່ນໆ, ເຊິ່ງຈະນຳພາໄປສູ່ການເປັນພະຍາດມະເຮັງປາກມົດລູກ. ແປດ, ການກວດສຳລັບຜູ້ຍິງທີ່ມີອາຍຸ 18 ຫາ 60 ປີ. ຜູ້ຍິງທີ່ແຕ່ງງານແລ້ວ ອາຍຸ 18 ຫາ 25 ປີ ແມ່ນ 3 ປີກວດເທື່ອໜຶ່ງ, ອາຍຸ 25 ຫາ 35 ປີ ແມ່ນກວດປີລະໜຶ່ງເທື່ອ, ອາຍຸ 35 ຫາ 50 ປີ ແມ່ນປີໜຶ່ງກວດສອງເທື່ອ, ອາຍຸ 50 ປີຂຶ້ນໄປ ແມ່ນປີໜຶ່ງກວດສາມເທື່ອ. ການກວດເຊັກເລື້ອຍໆ ສາມາດປ້ອງກັນການເກີດເປັນມະເຮັງ, ສາມາດພົບເຫັນມະເຮັງໄດ້ໄວ, ປິ່ນປົວຖືກຕ້ອງຕາມວິທີ. ຖ້າຫາກວ່າຈະອີງຕາມຜົນກວດ HPV ພຽງຢ່າງດຽວນັ້ນຍັງຄົງບໍ່ພໍ. ໂຮງໝໍການແພດພື້ນເມືອງຈີນວຽງຈັນຫົວທ້າຍ ໄດ້ນຳເອົາລະບົບເຄື່ອງມືການແພດທີ່ທັນສະໄໝເຂົ້າມານຳໃຊ້, ວ່ອງໄວ, ແມ່ນຢຳ ໃນການກວດຫາພະຍາດຂອງທ່ານ. ໝໍຜູ້ຊ່ຽວຊານຈະອີງຕາມພະຍາດ, ອາການ ແລະ ຜົນກວດຂອງທ່ານໝໍໃນການປິ່ນປົວ ເພື່ອໃຫ້ທ່ານຫາຍດີໄວໆ. ຕ້ອງການສອບຖາມຂໍ້ມູນເພີ່ມເຕີມກ່ຽວກັບພະຍາດ, ສາມາດໂທໄດ້ທີ່ເບີ 020 961 30888 ຫຼື ເບີ 020 961 31888. ສະຖານທີ່ ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ.